ສະບາຍດີທຸກຄົນ, ມື້ນີ້ມາພົບກັບລາຍການສາວບຸນພາເລາະເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ເຊິ່ງມື້ນີ້ສາວບຸນຊິພາມາເລາະເປັນບ້ານນາພານເດີທຸກຄົນເນາະ, ບ້ານນາພານ ເມືອງໄຊພູທອງ ແຂວງສະຫວັນນະເຂດ ສປປ ລາວເຮົານີ້ເອງເນາະທຸກຄົນເນາະ. ເຊິ່ງບ້ານນາພານນີ້ກໍເປັນບ້ານໜຶ່ງທີ່ວ່າຫຼາຍໆຄົນຫັ້ນຂໍກັນເຂົ້າມາເນາະທຸກຄົນເນາະ. ເຊິ່ງສາວບຸນກໍເຄີຍເອົາລົງໄປເທື່ອໜຶ່ງແລ້ວເນາະທຸກຄົນເນາະ, ບ້ານນາພານກໍອາດຈະຫຼາຍໆຄົນກໍຍັງຈະບໍ່ເຫັນເນາະທຸກຄົນເນາະ. ເຊິ່ງມື້ນີ້ສາວບຸນກໍເລີຍຖືໂອກາດມາຖ່າຍໃຫ້ເບິ່ງອີກລອບໜຶ່ງເນາະທຸກຄົນເນາະ. ເຊິ່ງບ້ານນາພານນີ້ກໍເປັນບ້ານໜຶ່ງທີ່ຕິດແຄມຂອງເດີທຸກຄົນເດີເນາະ. ເປັນບ້ານໜຶ່ງທີ່ຕິດແຄມຂອງ ແລະກະປະຊາຊົນບ້ານນາພານນີ້ມີອາຊີບຫຼັກກໍຄືການເຮັດກະສິກຳເນາະ, ບໍ່ວ່າຊິເປັນການປູກຝັງລ້ຽງສັດເນາະທຸກຄົນເນາະ, ບໍ່ວ່າຊິເປັນການປູກພືດເນາະ, ບໍ່ວ່າຊິເປັນການປູກມັນ ຫຼືວ່າບາງພາກສ່ວນກະເປັນການຫາປູຫາປາຕາມລຳແມ່ນ້ຳຂອງເນາະ ເພື່ອເອົາມາຂາຍ ຫຼືວ່າເພື່ອເອົາມາປະກອບອາຫານເນາະທຸກຄົນເນາະ. ເຊິ່ງບ້ານນາພານນີ້ກໍເປັນບ້ານໜຶ່ງທີ່ເປັນບ້ານພັດທະນາຮອບດ້ານເດີທຸກຄົນເນາະ. ເຊິ່ງເສັ້ນທາງຂອງເພິ່ນ ຫຼືວ່າເສັ້ນທາງຫຼວງ ເສັ້ນທາງໃຫຍ່ນີ້ນະທຸກຄົນ ຈະເປັນເສັ້ນທາງດຳຜ່າບ້ານເດີທຸກຄົນເນາະ. ແລະກະຕາມເສັ້ນຊອຍ ຫຼືວ່າເສັ້ນນ້ອຍຕ່າງໆນີ້ ກະຈະເປັນທາງຄອນກຣີດເນາະທຸກຄົນເນາະ, ຈະເປັນທາງຄອນກຣີດ. ແລະກະບ້ານເຮືອນຂອງປະຊາຊົນນີ້ກະສ່ວນຫຼາຍຫັ້ນກະຈະເປັນຊົງສະໄໝໃໝ່ເນາະທຸກຄົນເນາະ, ຈະເປັນຊົງສະໄໝໃໝ່. ຖາມວ່າຊົງບູຮານຍັງມີບໍ່? ກະຄືຕາມທີ່ສາວບຸນພາເລາະນີ້ແມ່ນເຫັນຢູ່ສອງສາມຫຼັງເນາະທຸກຄົນເນາະ. ເຊິ່ງຈາກນັ້ນກະຈະເປັນຊົງສະໄໝໃໝ່ ແລະກະກຶ່ງສະໄໝໃໝ່ທີ່ວ່າບ້ານເພິ່ນເຮັດເນາະທຸກຄົນເນາະ ຫຼືວ່າປະຊາຊົນບ້ານເພິ່ນເນາະ ເຮືອນປະຊາຊົນບ້ານເພິ່ນນັ້ນເອງເນາະທຸກຄົນເນາະ. ແລະກະໝູ່ບ້ານນີ້ກະສະອາດສະອ້ານໄດ໋ທຸກຄົນເນາະ, ສະອາດສະອ້ານ ແລະກະຮົ່ມລື່ນໄປດ້ວຍຕົ້ນໄມ້ ຕາມທີ່ເຮົາເຫັນຕາມສອງຂ້າງທາງນະ ກະຈະມີຕົ້ນໄມ້ໃຫ້ໝາກເນາະທຸກຄົນເນາະ, ບໍ່ວ່າຊິເປັນຕົ້ນມ່ວງ ບໍ່ວ່າຊິເປັນຕົ້ນລຳໄຍເນາະທຸກຄົນເນາະ. ອັນນີ້ແມ່ນບ້ານນາພານເດີທຸກຄົນເນາະ. ເຊິ່ງສາວບຸນກໍໄດ້ມີໂອກາດພາມາເລາະເນາະທຸກຄົນເນາະ, ໄດ້ມີໂອກາດພາຫຼາຍໆຄົນມາເລາະ. ຂ້ອຍເຊື່ອວ່າຫຼາຍໆຄົນຫັ້ນຈະບໍ່ເຄີຍເຂົ້າມາຂ້າງໃນເນາະທຸກຄົນເນາະ. ໂດຍໃນນັ້ນ ໜຶ່ງໃນນັ້ນກໍຄືສາວບຸນເອງ, ສາວບຸນກໍພວມຊິມີເວລາໄດ້ເຂົ້າມາຂ້າງໃນ ກໍຍ້ອນວ່າມາຖ່າຍໃຫ້ທຸກຄົນເບິ່ງເນາະ. ແຕ່ກ່ອນຂ້ອຍກະມາຢູ່ທຸກຄົນເນາະ, ມາຢູ່ ແຕ່ວ່າກະບໍ່ໄດ້ເຂົ້າມາຂ້າງໃນ ກະຄືຈະເລາະໆໄປແລ້ວກະແລ້ວເນາະທຸກຄົນເນາະ. ບ້ານເພິ່ນກະໜ້າຈະລາວໆປະມານ 200 ປາຍ 300 ພຸ້ນແຫຼະເນາະທຸກຄົນເນາະ, ກະຖືວ່າໃຫຍ່ພໍສົມຄວນເນາະ ແລະກະເປັນບ້ານເສດຖະກິດ ເປັນບ້ານພັດທະນາເນາະທຸກຄົນເນາະ. ສຳລັບໃຜທີ່ຂໍກັນເຂົ້າມາເດີທຸກຄົນ, ຫຼາຍໆຄົນກະຂໍບ້ານນາພານເຂົ້າມາເນາະ, ຂ້ອຍກະເລີຍພາມາເລາະແລ້ວເດີທຸກຄົນ. ອັນນີ້ເປັນພາບບັນຍາກາດໂດຍລວມຂອງບ້ານນາພານ ເມືອງໄຊພູທອງ ແຂວງສະຫວັນນະເຂດ ສປປ ລາວເຮົາເນາະທຸກຄົນເນາະ. ສຳລັບໃຜທີ່ຢາກໃຫ້ສາວບຸນໄປທາງໃດເນາະ ກະສາມາດຄອມເມັນກັນເຂົ້າມາໄດ້ເດີທຸກຄົນເນາະ ວ່າສາວບຸນໄປບ້ານນັ້ນແດ່ ສາວບຸນໄປບ້ານນີ້ແດ່ເນາະ, ສາວບຸນກະຊິພະຍາຍາມໄປໃຫ້ເນາະທຸກຄົນເນາະ, ຈະພະຍາຍາມໄປໃຫ້. ຕອນທີ່ພາກຢູ່ກະມີລົດເພິ່ນກາຍທາງເນາະທຸກຄົນເນາະ, ກະອາດຈະມີສຽງລົບກວນແດ່ເລັກນ້ອຍ ແຕ່ກະພະຍາຍາມເບິ່ງໄປນຳກັນເນາະທຸກຄົນເນາະ. ເຂົ້າມາທາງນີ້ຈະເປັນເສັ້ນທາງແດງເດີທຸກຄົນເນາະ, ຈະເປັນເສັ້ນທາງແດງ ມັນຈະເປັນໂຊນຂ້າງບ້ານທາງນີ້ຫັ້ນນະທຸກຄົນ, ກະຄືເພິ່ນຍັງບໍ່ທັນໄດ້ມີເຮັດທາງຄອນກຣີດ. ຖາມວ່າໃນອະນາຄົດເພິ່ນເຮັດບໍ່? ກະຄືເຮັດເນາະທຸກຄົນເນາະ, ອະນາຄົດເພິ່ນກະອາດຈະເຮັດກະໄດ້ເນາະ, ເພາະວ່າການພັດທະນາຫັ້ນນະທຸກຄົນເນາະ ມັນບໍ່ມີທີ່ສິ້ນສຸດ, ເຮົາກະພັດທະນາໄປເລື້ອຍໆ ພັດທະນາໄປເລື້ອຍໆເນາະທຸກຄົນເນາະ. ເຊິ່ງເສັ້ນທາງຄອນກຣີດຕາມໝູ່ບ້ານຕ່າງໆນີ້ເນາະທຸກຄົນເນາະ ກະຈະເປັນທຶນ ຫຼືວ່າການເກັບເງິນກັນຂອງປະຊາຊົນໃນໝູ່ບ້ານນັ້ນໆເນາະທຸກຄົນເນາະ, ເພາະວ່າການສັນຈອນໄປມາກະອາໄສເສັ້ນທາງເນາະທຸກຄົນເນາະ, ເພາະວ່າຖ້າເສັ້ນທາງເຮົາດີ ເສັ້ນທາງເຮົາບໍ່ມີຫຼຸມມີບໍ່ ການສັນຈອນໄປມາກະສະດວກສະບາຍເນາະທຸກຄົນເນາະ. ອັນນີ້ເປັນພາບບັນຍາກາດໂດຍລວມຂອງບ້ານນາພານ ເມືອງໄຊພູທອງ ແຂວງສະຫວັນນະເຂດ. ເຊິ່ງບ້ານນາພານນີ້ກະ ເປັນບ້ານໜຶ່ງເນາະທຸກຄົນເນາະ ທີ່ວ່າມີຊາຍແດນຕິດຈອດລະຫວ່າງ ສົ້ນທາງນີ້ເນາະທຸກຄົນເນາະ ສົ້ນທາງນີ້ກໍຈະຕິດກັບບ້ານບຸງນາດີ ແລະກະອີກສົ້ນທາງນັ້ນກະຈະຕິດກັບບ້ານທ່າດ່ານເນາະທຸກຄົນເນາະ ແລະກະສົ້ນທາງໜຶ່ງກະຈະຕິດກັບແມ່ນ້ຳຂອງນັ້ນເອງເນາະທຸກຄົນເນາະ. ເຊິ່ງບ້ານເພິ່ນກະເປັນບ້ານໃຫຍ່ພໍສົມຄວນເນາະທຸກຄົນເນາະ ເປັນບ້ານໃຫຍ່ພໍສົມຄວນ. ອອກມາທາງນີ້ກະຈະເປັນທາງຄອນກຣີດເດີທຸກຄົນເນາະ ແລະກະຂໍໂທດຂໍອະໄພໃນຄວາມທີ່ກ້ອງມັນຈະສ່າຍໆແດ່ຈັກໜ້ອຍເນາະທຸກຄົນເນາະ ເພາະວ່າສາວບຸນຫັ້ນເນາະ ໄປຄົນດຽວອີກແລ້ວທຸກຄົນ ສາວບຸນໄປຄົນດຽວອີກແລ້ວເນາະ. ສະນັ້ນການຈັບກ້ອງຄົນດຽວ ການຖືກ້ອງຄົນດຽວ ກະຈະມີອຸປະສັກແດ່ເລັກນ້ອຍເນາະທຸກຄົນເນາະ ມັນກະຄື ມັນຈະເຮັດໃຫ້ກ້ອງຫັ້ນສັ່ນເນາະທຸກຄົນເນາະ ມັນຈະເຮັດໃຫ້ກ້ອງຫັ້ນສັ່ນ. ສະນັ້ນຈະເບິ່ງບໍ່ອັນນັ້ນປານໃດເນາະ ເບິ່ງບໍ່ສະໃຈປານໃດ ກ້ອງກະຈະຊິສັ່ນໆແດ່ຈັກໜ້ອຍໜຶ່ງ ກະຂໍໂທດຂໍອະໄພນຳເນາະທຸກຄົນເນາະ. ແລະກະຂ້ອຍຈະພາເລາະເຂົ້າມາໂຊນທາງໃນອີກເດີທຸກຄົນ. ຖ້າວ່າຊອຍໂຕໃດທີ່ວ່າສາວບຸນບໍ່ໄດ້ໄປເນາະ ກະຂໍໂທດຂໍອະໄພນຳທຸກຄົນ. ຖ້າມີໂອກາດເນາະ ຖ້າມີໂອກາດສາວບຸນຈະມາພາເລາະອີກເທື່ອໜຶ່ງເນາະທຸກຄົນເນາະ. ຖ້າມີຫຼາຍໆຄົນໃຫ້ຄວາມສົນໃຈ ສາວບຸນກະຊິພາກັບມາອີກເທື່ອໜຶ່ງເນາະທຸກຄົນເນາະ. ແຕ່ວ່າຖ້າບໍ່ມີໃຜສົນໃຈກະຊິບໍ່ໄດ້ມາອີກແຫຼະທຸກຄົນເນາະ. ຖ້າວ່າຄລິບໃດແບບວ່າຄົນເບິ່ງຫຼາຍ ແລ້ວກະຄົນສົນໃຈ ແລ້ວກະຄອມເມັນຫຼາຍ ສາວບຸນກະຊິລຳຄືນໃຫ້ເນາະທຸກຄົນເນາະ. ສາວບຸນກະຊິພະຍາຍາມລຳຄືນໃຫ້ ແຕ່ວ່າຖ້າຄລິບໃດມັນບໍ່ມີຄົນເບິ່ງ ຄົນເບິ່ງໜ້ອຍ ສາວບຸນກະຊິບໍ່ໄດ້ໄປລຳອີກເດີທຸກຄົນເນາະ. ສະນັ້ນຈຶ່ງຝາກເປັນກຳລັງໃຈໃຫ້ສາວບຸນແດ່ເນາະທຸກຄົນເນາະ ເພາະວ່າຄົນທີ່ເຮັດຄລິບ ທຳຄລິບຫັ້ນນາເນາະ ກຳລັງໃຈດີໆຈາກໃນການເຮັດຄລິບນີ້ກະມາຈາກທຸກໆຄົນຫັ້ນແຫຼະເນາະທຸກຄົນເນາະ. ການຄອມເມັນ ການກົດຖືກໃຈນີ້ກະເປັນກຳລັງໃຈດີໆໃນການເຮັດຄລິບໃຫ້ກັບຄົນເຮັດຄລິບຫຼາຍໆຄົນເນາະທຸກຄົນເນາະ. ເພາະວ່າເຮົາເຮັດຄລິບໃນປະເທດລາວນີ້ ເຮົາກະຮູ້ກັນດີຢູ່ເນາະທຸກຄົນວ່າມັນບໍ່ມີລາຍໄດ້ເນາະທຸກຄົນເນາະ. ກະເພື່ອວ່າເປັນການຢາກໂປຣໂມດບ້ານ ເປັນການຢາກໃຫ້ຫຼາຍໆຄົນເຫັນຄວາມພັດທະນາ ຄວາມເປັນໄປເປັນມາຂອງປະເທດລາວເຮົາເນາະທຸກຄົນເນາະ. ເພາະວ່າການທີ່ສາວບຸນເອົາລົງແນວນີ້ເນາະທຸກຄົນເນາະ ກະບໍ່ແມ່ນແຕ່ວ່າມີແຕ່ປະເທດລາວເຮົາທີ່ວ່າເຫັນເນາະ ບໍ່ວ່າຊິເປັນຕ່າງປະເທດ ເພິ່ນກະໄດ້ເຫັນໄດ້ເບິ່ງເນາະວ່າປະເທດລາວ ປະເທດລາວນີ້ພັດທະນາໄປຮອດໃສຮອດໃສແລ້ວເນາະທຸກຄົນເນາະ. ອັນນີ້ຄືຈຸດປະສົງໃນການເຮັດຄລິບຂອງສາວບຸນເດີທຸກຄົນ ກະຄືສາວບຸນຫັ້ນເນາະ ຢາກໂປຣໂມດ ຫຼືວ່າຢາກໃຫ້ຕ່າງຊາດ ຫຼືວ່າຕ່າງປະເທດເພິ່ນເຫັນຄວາມເປັນໄປເປັນມາຂອງປະເທດລາວເຮົາ ວ່າປະເທດລາວເຮົານີ້ເນາະ ມີຄວາມເປັນໄປເປັນມາຈັ່ງໃດ ບ້ານເຮືອນປະຊາຊົນເປັນຈັ່ງໃດ ການພັດທະນາເປັນຈັ່ງໃດເນາະທຸກຄົນເນາະ. ເພື່ອວ່າເປັນການກະຕຸ້ນເນາະ ເປັນການກະຕຸ້ນແບບວ່າ ຖ້າວ່າສົມມຸດເພິ່ນເຫັນນີ້ເນາະ ເພິ່ນກະຢາກມາຫຼິ້ນມາທ່ຽວແຫຼະທຸກຄົນ ກະເປັນການກະຕຸ້ນການທ່ອງທ່ຽວແຫຼະເດ້ເນາະ. ແລະກະສຳລັບຈຸດປະສົງອີກຈຸດປະສົງໜຶ່ງ ກະຄືເພື່ອໃຫ້ພີ່ນ້ອງບ້ານເຮົາທີ່ວ່າໄປທຳງານຢູ່ຕ່າງປະເທດເນາະທຸກຄົນເນາະ ບໍ່ວ່າຊິເປັນປະເທດໄທ ບໍ່ວ່າຊິເປັນປະເທດເກົາຫຼີ ບໍ່ວ່າຊິເປັນອິດສະຣາເອວເນາະທຸກຄົນເນາະ ທີ່ວ່າຄົນລາວເຮົາມັກໄປທຳງານ ຫຼືວ່າຕ່າງໆອອກໄປຫັ້ນ ກະສາມາດເຂົ້າມາເບິ່ງຄລິບສາວບຸນໄດ້ເນາະ ເພາະວ່າສາວບຸນກະຈະພາເລາະບ້ານນັ້ນ ພາເລາະບ້ານນີ້ ແລະກະພະຍາຍາມອະທິບາຍຈຸດພິເສດຂອງແຕ່ລະບ້ານແຕ່ລະບ້ານໃຫ້ທຸກຄົນໄດ້ເບິ່ງໄດ້ຊົມກັນເນາະທຸກຄົນເນາະ. ອັນນີ້ຈະເປັນໂຊນຂ້າງວັດຂອງເພິ່ນເດີທຸກຄົນເນາະ. ຖາມວ່າສາວບຸນຈະຊິເຂົ້າໄປເລາະວັດຢູ່ບໍ່ ກະຄືຈະຖ່າຍໃຫ້ເບິ່ງແຕ່ໂຊນທາງນອກເນາະທຸກຄົນເນາະ ເພາະວ່າສາວບຸນກະໄປຄົນດຽວຕາມທີ່ບອກຫັ້ນແຫຼະເນາະທຸກຄົນເນາະ. ການທີ່ເຮົາຈະເຂົ້າໄປ ເຮົາກະບໍ່ກ້າເຂົ້າໄປ ເພາະວ່າເຮົາກະເກງມົກເກງໃຈເພິ່ນເນາະທຸກຄົນ. ຖ້າວ່າເຮົາໄດ້ຮັບອະນຸຍາດ ເຮົາກະຊິກ້າເຂົ້າໄປຢູ່ ແຕ່ອັນນີ້ເຮົາບໍ່ຮູ້ ເຮົາບໍ່ໄດ້ຂໍອະນຸຍາດເພິ່ນເນາະທຸກຄົນເນາະ. ສະນັ້ນຈຶ່ງຈະຖ່າຍພາບບັນຍາກາດໂດຍລວມມາໃຫ້ເບິ່ງ ແລະກະຈະຖ່າຍໂຊນທາງໜ້າວັດມາໃຫ້ທຸກຄົນເບິ່ງເນາະທຸກຄົນເນາະ. ວັດບ້ານນາພານນີ້ກະຈະມີວັດດຽວເດີທຸກຄົນ ບ້ານນາພານກະຈະມີວັດໜຶ່ງວັດດຽວເນາະທຸກຄົນເນາະ ກະຄືຈະເປັນວັດຕິດທາງໃຫຍ່ແບບນີ້ເລີຍທຸກຄົນເນາະ. ໃຜກາຍໄປກາຍມາກໍຈະສັງເກດເຫັນດອກທຸກຄົນເນາະ. ວັດເພິ່ນກະຄືກວ້າງຂວາງແຮງທຸກຄົນ ແລະກະສະອາດສະອ້ານເນາະທຸກຄົນເນາະ. ແລະກະຖ້າໂຊນທາງໃນຫັ້ນຈະຮົ່ມລື່ນໄປດ້ວຍຕົ້ນໄມ້ໄດ໋ທຸກຄົນເນາະ. ກະແຕ່ລະວັດແຕ່ລະວັດທີ່ສາວບຸນພາໄປເລາະມາ ກະຈະມີຈຸດພິເສດຂອງໃຜຂອງລາວເນາະທຸກຄົນເນາະ ແຕ່ລະວັດກະຈະບໍ່ຄືກັນເນາະ. ເຊິ່ງສາວບຸນກໍໄປຫຼາຍບ້ານຫຼາຍບ່ອນແຮງຫັ້ນແຫຼະເນາະທຸກຄົນເນາະ ກໍຄືໄປຫຼາຍບ້ານຫຼາຍບ່ອນແຮງເນາະ ແລ້ວກໍເຫັນຈຸດພິເສດຂອງແຕ່ລະບ້ານ ແຕ່ລະບ້ານວ່າບ້ານນັ້ນເປັນຈັ່ງຊັ້ນ ບ້ານນີ້ເປັນຈັ່ງຊີ້ເນາະທຸກຄົນເນາະ ແຕ່ລະບ້ານກໍຊິບໍ່ຄືກັນ ການດຳລົງຊີວິດ ການດຳເນີນຊີວິດກໍຊິບໍ່ຄືກັນເນາະທຸກຄົນເນາະ. ອັນນີ້ຄືຈຸດພິເສດຂອງບ້ານນາພານເດີທຸກຄົນເນາະ. ເຮົາສັງເກດເຫັນວ່າບ້ານເພິ່ນແຕ່ລະຊອຍ ແຕ່ລະຊອຍກໍຈະເປັນທາງຄອນກຣີດເບິດແລ້ວເນາະທຸກຄົນເນາະ. ອັນນີ້ມັນບົ່ງບອກເຖິງຄວາມສາມັກຄີ ເປັນນ້ຳໜຶ່ງໃຈດຽວກັນຂອງປະຊາຊົນບ້ານນາພານເນາະທຸກຄົນເນາະ. ຫຼັງຈາກນັ້ນກໍຊິພາເລາະຂຶ້ນມາໂຊນທາງຂ້າງວັດອີກແລ້ວເດີທຸກຄົນ ແຕ່ວ່າຈະເຂົ້າໄປຖ່າຍໃນວັດໃຫ້ເບິ່ງໜ້ອຍໜຶ່ງເນາະທຸກຄົນເນາະ ກໍຈະບໍ່ໄດ້ຍ່າງໄປໄກເນາະ ຈະບໍ່ໄດ້ຍ່າງໄປໄກ ກໍຄືແບບວ່າພະຍາຍາມຢາກໃຫ້ທຸກຄົນໄດ້ເບິ່ງເນາະ ຢາກໃຫ້ທຸກຄົນໄດ້ເບິ່ງ. ອັນນີ້ເພິ່ນມີການຂາຍເປັນປະເພດລູກຊີ້ນເດີທຸກຄົນເນາະ ບໍ່ວ່າຊິເປັນລູກຊີ້ນ ບໍ່ວ່າຊິເປັນປີ້ງຈີນເດີ. ອັນນີ້ເພິ່ນຈະມາຂາຍຢູ່ຂ້າງວັດແບບນີ້ທຸກມື້ເລີຍເນາະທຸກຄົນເນາະ. ຖ້າໃຜຢາກໄປຊື້ໄປຫາ ຫຼືວ່າຢາກກິນຂອງແຊບໆ ບໍ່ ຢາກກິນລູກຊີ້ນແຊບໆ ຢາກກິນປີ້ງຈີນແຊບໆ ກໍສາມາດໄປຊື້ໄປຫາໄດ້ເນາະທຸກຄົນເນາະ. ອັນນີ້ຈະເປັນມຸມທາງໃນຂອງວັດເດີ ອັນນີ້ຈະເປັນມຸມທາງໃນຂອງວັດເນາະ. ນີ້ທຸກຄົນ ວັດບ້ານເພິ່ນກໍຄືເຕັມໄປດ້ວຍແບບວ່າຕົ້ນໄມ້ທີ່ໃຫ້ຮົ່ມໃຫ້ເງົາເນາະທຸກຄົນເນາະ. ຫຼັງຈາກນັ້ນສາວບຸນກໍຊິພາເລາະອອກມາຕໍ່ເລີຍເນາະທຸກຄົນເນາະ. ບາດນີ້ກໍຊິພາເລາະຕໍ່ເລີຍ. ບ້ານເພິ່ນກໍຄືໃຫຍ່ພໍສົມຄວນຢູ່ໃດ໋ເນາະ ກໍໃຊ້ເວລາຢູ່ປະມານ 10 ກວ່ານາທີເພື່ອຊິເລາະແລ້ວເນາະທຸກຄົນເນາະ. ອັນນີ້ເປັນພາບບັນຍາກາດໂດຍລວມຂອງບ້ານນາພານ ເມືອງໄຊພູທອງ ແຂວງສະຫວັນນະເຂດ ສປປ ລາວເຮົານີ້ເອງເນາະທຸກຄົນເນາະ. ຫຼັງຈາກນັ້ນກໍຊິພາເລາະອອກມາທາງເກົ່າອີກແລ້ວເນາະທຸກຄົນເນາະ ພາເລາະອອກມາໂຊນທາງເກົ່າ ແລ້ວກໍຈະພາເລາະອອກຕາມເສັ້ນຖະໜົນໃຫຍ່ເນາະທຸກຄົນເນາະ ຕາມເສັ້ນທີ່ວ່າເສັ້ນທາງນີ້ຈະເປັນເສັ້ນທາງໃຫຍ່ເດີທຸກຄົນເນາະ ຈະເປັນເສັ້ນທາງໃຫຍ່ ເສັ້ນທາງຫຼັກ ກໍຄືເປັນເສັ້ນທາງດຳແບບຊີ້ເລີຍທຸກຄົນເນາະ ຈະເປັນເສັ້ນທາງດຳແບບຊີ້ເລີຍ. ສຸດທ້າຍນີ້ກໍຂອບມົກຂອບໃຈສຳລັບຄົນທີ່ເບິ່ງຄລິບ ຕິດຕາມຄລິບມາຈົນຈົບເດີທຸກຄົນເນາະ ຂອບໃຈຫຼາຍໆເນາະ. ກໍຢ່າລືມຄອມເມັນກັນເຂົ້າມາທຸກຄົນ ວ່າຢາກໃຫ້ສາວບຸນຫັ້ນເນາະ ໄປເລາະບ້ານໃດ ພາໄປທ່ຽວບ້ານໃດ ກໍຄອມເມັນກັນເຂົ້າມາໄດ້ທຸກຄົນເນາະ ຄອມເມັນກັນເຂົ້າມາໄດ້. ຖ້າວ່າສາວບຸນມີເວລາເນາະ ສາວບຸນກໍຊິມາພະຍາຍາມໄປໃຫ້ເບິດຄູ່ຄູ່ຄົນຫັ້ນແຫຼະເນາະທຸກຄົນເນາະ. ສຸດທ້າຍນີ້ກໍຂອບມົກຂອບໃຈຫຼາຍໆ.